ສະບາຍດີເຈົ້າທ່ານຜູ້ຊົມ, ຕອນນີ້ເຮົາກໍພາທ່ານຜູ້ຊົມມາອັບເດດຖະໜົນຫົນທາງ ຖະໜົນ 450 ປີ ຖືວ່າສ້າງມາຕັ້ງແຕ່ພຸ້ນແຫຼະ 2009 ພຸ້ນເນາະ. ຊ່ວງນັ້ນນີ້ແມ່ນເປັນການສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ ແລະ ເພິ່ນກໍສ້າງທາງ ທີ່ຈິງສ້າງກ່ອນ 2009 ແຕ່ວ່າມື້ເພິ່ນມາເປີດຢ່າງເປັນທາງການ ກໍຈະປະມານປີ 2009 ພ້ອມດ້ວຍສະເຫຼີມສະຫຼອງວຽງຈັນ 450 ປີ. ນອກຈາກນັ້ນ ໃນປີ 2009 ນີ້ກໍມີງານມະຫະກຳກິລາຊີເກມ ຄັ້ງທີ ບໍ່ຈື່ເນາະເຈົ້າ ຄັ້ງທີເທົ່າໃດ ຄັ້ງທີ 9 ເນາະ ປະມານນີ້. ກໍຖືວ່າຖະໜົນເສັ້ນນີ້ກໍເປັນອີກເສັ້ນໜຶ່ງທີ່ສາມາດລະບາຍໄດ້ຢ່າງໂດ່ງດ່ຽນເດີເຈົ້າ. ມາຕອນນີ້ຖືວ່າໄດ້ມີການຂີດເສັ້ນແຕ້ມເສັ້ນ ຄືເຫັນນຳກັນນີ້ເນາະເຈົ້າ. ເຫັນແລ້ວກະຮູ້ສຶກວ່າໃນການເດີນທາງຫັ້ນກະສະດວກຂຶ້ນຫັ້ນແຫຼະ ເພາະວ່າເຮົາເຫັນຊ່ອງທາງຈະລາຈອນເຮົາໄດ້ຢ່າງຊັດເຈນເນາະ. ເຮົາຊິແຊງຊ້າຍແຊງຂວາ ເຮົາກໍຕ້ອງເບິ່ງ ໂດຍສະເພາະແມ່ນເສັ້ນທາງນີ້ແຫຼະເຈົ້າ ແລະກໍເບິ່ງຂ້າງໃນການຂັບລົດຂັບລາ ເພື່ອບໍ່ໃຫ້ເກີດອຸບັດຕິເຫດເນາະເຈົ້າ. ບວກກັບມີເສັ້ນທາງທີ່ວ່າດີ ແລະກະມີການແຕ້ມເສັ້ນຂີດເສັ້ນ ກໍແຮ່ງເປັນການດີ. ແຕ່ກໍໜ້າເສຍດາຍເນາະ ບາງບ່ອນນີ້ກະ ເຮົາກະເຫັນວ່າຍັງມີຂີ້ດິນຢູ່ຕາມຂອບທາງນີ້ ກະເຫັນຫຼາຍເຕີບເນາະເຈົ້າ ໄລຍະຜ່ານມາ. ຊ່ວງນັ້ນເຮົາກະຍັງບໍ່ທັນໄດ້ມີການຖ່າຍຄລິບແດ່ ຖືວ່າເຫັນ ແລະ ບາງບ່ອນນີ້ກະຍັງຄົງເຫັນຫຼາຍ ບ່ອນຈຸດທີ່ວ່າມັນເປັນຂີດເສັ້ນທີ່ວ່າເຊື່ອມຈອດກັນ ສາມແຍກ ສີ່ແຍກ ອອກຈາກບ້ານທີ່ວ່າຍັງບໍ່ທັນໄດ້ປູຢາງບໍ ຫຼືວ່າຊັ້ນກະແມ້ກະທັ່ງບ່ອນທີ່ວ່າມີລົດບັນທຸກໜັກຈອດຢູ່ຂ້າງທາງ ໃນການຂົນຫີນ ຂົນແຮ່ ຂົນຊາຍ ຂົນດິນ ເຫັນວ່າຢຽບເປື້ອນເປິມາໃສ່ທາງ ອັນນີ້ເຮົາກະເຫັນແທ້ເນາະເຈົ້າ. ຊ້ຳບໍ່ພໍໄປກວ່ານັ້ນ ກະມີລົດບາງຄັນທີ່ວ່າເຂົາເຈົ້າເອົາຂຶ້ນລົດແລ້ວ ແລ້ວກະບໍ່ປົກປິດມິດຊິດ ເຮັດໃຫ້ເຮ່ຍຕາມເສັ້ນທາງນີ້ ເຫັນຫຼາຍເດີເຈົ້າ ເຫັນຫຼາຍເດີ. ໃນນະຄອນຫຼວງວຽງຈັນນີ້ເຫັນຫຼາຍ ເສັ້ນທາງບັກງາມໆໜຶ່ງກະເຕັມໄປດ້ວຍຂີ້ຝຸ່ນ. ນີ້ເຮົາບໍ່ໄດ້ເໝົາລວມໝົດທຸກຄັນເດີເຈົ້າທ່ານຜູ້ຊົມ ເຮົາເວົ້າແຕ່ສະເພາະບາງຄັນທີ່ວ່າເຮັດເຮ່ຍເທົ່ານັ້ນເນາະ. ແນ່ນອນກ່ຽວກັບການບັນທຸກ ຄັນບໍ່ມີລົດບັນທຸກໜັກ ຂົນຫີນ ຂົນແຮ່ ຂົນຊາຍ ກະພັດທະນາໄປບໍ່ໄດ້ຄືກັນໄດ໋ ໂດຍສະເພາະແມ່ນສິ່ງປຸກສ້າງອັນນີ້ນະເຈົ້າ. ສະນັ້ນກະສຳຄັນໄດ໋ ບໍ່ແມ່ນບໍ່ສຳຄັນເນາະ ຕ່າງແຕ່ວ່າຄັນປະກອບການແບບນີ້ແລ້ວ ທີ່ຈະເຂົ້າເສັ້ນທາງໃຫຍ່ ທາງຫຼວງ ທາງນ້ອຍກະຢ່າເນາະ ວ່າແຕ່ອອກບ່ອນຊຸມຊົນ ອອກເສັ້ນທາງ ກະຄວນໄດ້ຮັບການປົກປິດມິດຊິດ ເພື່ອຫຼຸດຜ່ອນບໍ່ໃຫ້ຂີ້ດິນມັນເຮ່ຍລົງໂຮຍຕາມທາງ ອັນກໍ່ໃຫ້ເກີດຫຼາຍຢ່າງເນາະ. ຄືຫີນແຮ່ນີ້ ຂົນແຮ່ຊຸດກ່ອນ ແອດມິນຂີ່ໄປເນາະ ມັນເຮ່ຍລົງນະ ມັນໂຟ້ງໃສ່ທາງ ມັນຕົກລົງໃສ່ທາງນະ ມັນໂຟ້ງໃສ່ລົດກະມີເດ້ ເຮັດໃຫ້ລົດແຕກ. ລົດແອດມິນນີ້ກະແຕກເທື່ອໜຶ່ງແລ້ວເນາະ. ນີ້ບໍ່ແມ່ນຢູ່ນີ້ ແຕ່ວ່າເຮົາເວົ້າເລື່ອງເສັ້ນທາງຕອນນັ້ນລົງໄປທາງພາກໃຕ້ ເສັ້ນທາງຍັງບໍ່ດີ ເສັ້ນທາງທີ່ແບບວ່າເຂົາເຈົ້າກຳລັງປູໃໝ່ ແລ້ວກະບວກກັນກັບທາງເຂົາຂົນຫີນແຮ່ນີ້ນະເຈົ້າເນາະ ມັນນະເຮ່ຍລົງມາໃສ່ທາງ. ເວລາເຮ່ຍເຮົາແລ່ນເນາະ ໃຜຊິຮູ້ວ່າມັນຊິເຮ່ຍເນາະ ມັນເຮ່ຍແບບຕົກລົງກະໂຟ້ງໃສ່ແກ້ວລົດ ເຮັດໃຫ້ແກ້ວລົດນັ້ນແຕກຊະອອກໜ້ອຍໜຶ່ງ. ອັນນີ້ກະເສຍຫາຍລົດເຮົາເອງ ເຮັດຫຍັງບໍ່ໄດ້ເຈົ້າທ່ານຜູ້ຊົມ. ອັນນີ້ຖືວ່າເຂົາບໍ່ໄດ້ເສຍ ເຮົາເສຍເນາະ. ເວົ້າຊະ ກະເທື່ອໄດ້ເວົ້າລະ. ສະນັ້ນກະຢ່າໃຫ້ເກີດເທາະເນາະ. ກັບມາທີ່ຖະໜົນຫົນທາງອີກເຈົ້າທ່ານຜູ້ຊົມ ກະເຫັນນຳກັນວ່າ ຄູກັນກາງກະປູກດອກໄມ້ອີ່ຫຍັງໃສ່ ກະເຫັນວ່າຈົບງາມ ເປັນສີຂຽວດີ. ເມື່ອມີການພັດທະນາຂີດເສັ້ນແຕ້ມເສັ້ນຂອບທາງຄືກັນຈັ່ງຊີ້ ເຮົາກະເຫັນໄດ້ວ່າມີຄວາມສວຍງາມຂຶ້ນ. ມັນສຳຄັນເດ້. ມັນບໍ່ໄດ້ໝາຍຄວາມວ່າມີພຽງແຕ່ສະເພາະວ່າໃຫ້ມັນງາມເທົ່ານັ້ນ ມັນບໍ່ແມ່ນແບບນັ້ນເຈົ້າ. ມັນເວົ້າເລື່ອງການເດີນທາງ ການໃຊ້ຍານພາຫະນະ ໃຊ້ລົດໃຊ້ຖະໜົນນີ້ ມັນເຮັດໃຫ້ມີຄວາມລະມັດລະວັງ ຮູ້ຊັດເຈນວ່າແລ້ວອັນນີ້ມັນເປັນແລ້ວທີ່ເຮົາຄວນໄປບໍ່ ຫຼືວ່າແນວໃດເນາະ. ແຕ່ກະການຂີດເສັ້ນນະກະມີລັກສະນະ ມີຄວາມໝາຍເນາະ ເຊັ່ນວ່າຂອບຂາວແດງບໍ່ ຂ ຄັນຕີຄວາມໝາຍວ່າຈັ່ງໃດ? ຂາວແດງ ກໍແມ່ນຫ້າມຈອດແມ່ນບໍ່ເຈົ້າທ່ານຜູ້ຊົມ? ຂາວເຫຼືອງເດ ຈອດຊົ່ວຄາວ, ຂາວດຳຈອດໄດ້ ອີ່ຫຍັງປະມານນີ້ເນາະເຈົ້າ. ມັນກໍຕ່າງກັນ. ລູກສອນເດ ບອກທິດທາງອີ່ຫຍັງຕ່າງໆ ມັນກໍຕ່າງກັນ. ເອົ້າ ອັນນີ້ເວົ້າເພື່ອສະເພາະຜູ້ທີ່ຍັງບໍ່ທັນຮູ້ດອກເນາະເຈົ້າ. ສ່ວນໃຫຍ່ເພິ່ນກໍຮູ້ດີເບິດລະ. ນີ້ແມ່ນຕະຫຼາດລາວເດີເຈົ້າ, ຕະຫຼາດລາວ ຖືວ່າເປັນຕະຫຼາດໃຫຍ່ ຂາຍສິນຄ້າປະເພດພວກເຄື່ອງສິນຄ້າລາວເຮົານີ້ແຫຼະເນາະ, ຜັກ ໝີ່ ຖີ່ ຊາມ ອີ່ຫຍັງຕ່າງໆນີ້ແຫຼະ. ແອດມິນຈະພາທ່ານຜູ້ຊົມໄປອັບເດດອັນເບິ່ງ BRT ການຮື້ຖອນອອກອີກເນາະ ຢູ່ຈຸດຂອບເຂດຖະໜົນດົງໂດກ ເພາະວ່າເຮົາຊິໄປທາງດົງໂດກແດ່ເນາະເຈົ້າທ່ານຜູ້ຊົມ. ອອກໄປວຽກໄປງານ ເຮົາກໍຈະໄດ້ເຫັນນະເຈົ້າ. ນີ້ແຫຼະເນາະ ເພິ່ນວ່າການສ້າງສາພັດທະນານີ້ມັນດີເຈົ້າ, ມັນດີ ມັນສະດວກ ມັນສະບາຍ ເຮັດໃຫ້ເຮົາລາບລື່ນ. ສະນັ້ນກະຍັງມີຫຼາຍເສັ້ນທາງເນາະ ທີ່ວ່າຍັງບໍ່ທັນໄດ້ຮັບການປົວແປງ, ກໍໜ້າຈະເກີດໃນໄວໆນີ້ແຫຼະ ເພາະວ່າກະເຫັນວ່າຜ່ານຮັບຮອງຈາກສະພາອີ່ຫຍັງຕ່າງໆເບິດລະເນາະ ກ່ຽວກັບເລື່ອງການບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ 13 ເໜືອ 13 ໃຕ້ ອີ່ຫຍັງຕ່າງປະມານນັ້ນ. ຄືເຮົາເວົ້າເຮັດຂ່າວຜ່ານມາເມື່ອກີ້ນີ້ວ່າ ກ່ຽວກັບເລື່ອງທາງແຂວງວຽງຈັນ ແມ່ນວ່າໄດ້ເຊັນສຳປະທານ MOU ກັບບໍລິສັດເອກະຊົນ ທີ່ຈະສ້ອມແປງເສັ້ນທາງ ປັບປຸງເສັ້ນທາງ 13 ເໜືອ ນັບຕັ້ງແຕ່ພີ້ແຫຼະ ອັນນ່າ ເສັ້ນທາງຈາກທາງແຂວງວຽງຈັນ 13 ເໜືອ ທີ່ໄປຮອດບ່ອນຊາຍແດນແຂວງຫຼວງພະບາງ ໃຫ້ເອກະຊົນສຶກສາສຳຫຼວດອອກແບບຄວາມເປັນໄປໄດ້ເນາະ. ຖ້າສົມມຸດວ່າມັນເປັນໄປໄດ້ ສຳຫຼວດແລ້ວ ແລ້ວກະມາເຮັດການວິເຄາະເບິ່ງການໃຊ້ຈ່າຍຫຍັງຕ່າງໆ ສະຫຼຸບເນາະ ແລ້ວກໍລົງມືເຮັດ. ເມື່ອສ້າງແລ້ວນະ ພັດວ່າເພິ່ນຊິເກັບໄດ້ບັດນີ້ເຈົ້າທ່ານຜູ້ຊົມ, ເກັບເງິນຄ່າເນາະ ຄ່າທ່ຽວທາງເພິ່ນຫັ້ນນະເນາະ ເພາະວ່າເອກະຊົນເຮັດເດ້. ນີ້ເນາະ ເສັ້ນທາງສີ່ແຍກໄຟແດງດົງໂດກເນາະ, ຊຶ່ງເຮົາກໍຈະໄປທາງດົງໂດກ. ຖ້າຫາກໄປທາງເບື້ອງຊ້າຍມື ເຮົາກໍຈະອອກໄປທາງເບື້ອງຕົວເມືອງເນາະເຈົ້າ. ນີ້ແມ່ນປ້າຍເນາະ ໄປທາງເໜືອຫຼວງພະບາງ ຫຼືວ່າໄປທາງໃຕ້ ພາກເໜືອ ພາກໃຕ້ເນາະ, ພາກໃຕ້ກໍລ້ຽວຂວາ ພາກເໜືອກໍໄປຊື່ ປະມານນັ້ນເຈົ້າ. 13 ເໜືອ 13 ໃຕ້ ຍານພາຫະນະຫຼາຍ. ເສັ້ນທາງນີ້ເປັນເສັ້ນທາງກວ້າງໃຫຍ່ ຖືວ່າໄດ້ມາດຕະຖານເນາະ ອາຊຽນປູຄອນກຣີດ. ຕອນນີ້ເຮົາກໍຊິພາມຸ່ງໜ້າມາທາງດົງໂດກເນາະເຈົ້າ. ນັບຕັ້ງແຕ່ຂອບເຂດນີ້ໄປເບິດເດີເຈົ້າ ແມ່ນເປັນແລວ BRT ໄປເບິດລະນີ້ນະ. ນີ້ເນາະ ເພິ່ນກໍເອົາອອກເນາະ ເພິ່ນກໍທຸບເດ້ ເພິ່ນກໍທຸບອອກແລ້ວເນາະ ແລວກັ້ນ BRT. ແຕ່ວ່າສະຖານີນີ້ໜ້າຈະບໍ່ທຸບ ສະຖານີນີ້ໜ້າຈະຍັງຄືເກົ່າຢູ່ນີ້ເນາະ. ສ່ວນວ່າເສັ້ນທາງນີ້ກໍເອົາອອກໄປແລ້ວເນາະ. ຊິທຸບເຮັດຫຍັງເນາະ ເພາະວ່າອັນນີ້ກໍບໍ່ເຫັນດີດອກ ຖ້າຫາກວ່າໃຊ້ທຸບໂຕອັນສະຖານີຫັ້ນອອກ ເພາະວ່າຫຍັງ ມັນກໍບໍ່ໄດ້ກີດປານໃດ ມັນກໍບໍ່ໄດ້ກີດທາງແລ່ນສະຖານີຫັ້ນນະ ເພາະວ່າກໍຕັ້ງຢູ່ກາງຄືເກົ່າ. ສຳຄັນສຸດກໍຄືໄດ້ເຮັດໄປແລ້ວຫັ້ນນະເຈົ້າທ່ານຜູ້ຊົມ ມູນຄ່າມະຫາສານເນາະເຈົ້າ. ເພິ່ນວ່າ 99 ລ້ານໂດລາສະຫະລັດໃນການເຮັດ BRT. ເຮົາຊິໄປທຸບອອກນີ້ກະ ໂອ້ ມັນໃຊ້ການບໍ່ໄດ້ ມັນກະຖິ້ມເງິນໄປລ້າໆເນາະ. ສະນັ້ນ ລົດເມ BRT ເພິ່ນກະຍັງຊິແລ່ນຄືເກົ່າຫັ້ນນະ. ເຖິງແມ່ນວ່າທຸບຂອບທາງອອກ ແຕ່ວ່າບໍ່ໄດ້ທຸບສະຖານີ ເພິ່ນກໍຈະຂຶ້ນຢູ່ສະຖານີຄືເກົ່າ. ຫຼືວ່າຊັ້ນ ຄັນບໍ່ທຸບກໍຄ່ອຍມ້າງອອກ ແລ້ວຍ້າຍເຂົ້າມາເຮັດຢູ່ຂອບທາງ. ມັນກໍໜ້າຈະດີເນາະເຈົ້າທ່ານຜູ້ຊົມ ແມ່ນບໍ່? ເອົາອອກຈາກທາງກາງຫັ້ນນະເນາະ ແລ້ວເອົາເຂົ້າມາໄວ້ທາງຂອບທາງ. ອັນນີ້ກໍຄວາມຄິດຊື່ໆດອກເນາະ ຄວາມຄິດຄວາມເຫັນ ກໍຈະປະມານນັ້ນ. ໂອ້ ນີ້ຖືວ່າກໍຫາງສຽງບໍ່ໜ້ອຍອີ່ຫຼີກ່ຽວກັບນີ້ ແຕ່ວ່າກໍຢ່າລະທ່ານຜູ້ຊົມເອີຍ ເພິ່ນເຮັດແລ້ວເດ້ ພາດມາແລ້ວ. ຖືວ່າກະຍັງຄົງສາມາດໃຊ້ໄດ້ເນາະ ເຮົາກະມີແຕ່ຄ່ອຍວ່າກັນໄປຫັ້ນແຫຼະ. ເພິ່ນກໍປັບປ່ຽນມາຫຼາຍນີ້ ໂດຍສະເພາະແມ່ນແລວທາງປັບປ່ຽນ ປ່ຽນປັບແປງອອກມານີ້ນະ ຫຼາຍແລ້ວເດ້. ນີ້ຄືຈັ່ງຊີ້ເນາະເຈົ້າ ກໍບໍ່ເຫັນມີແນວກັ້ນ ເຮົາກໍສາມາດໃຊ້ໄດ້ບາງຄັ້ງຄາວ ໂດຍສະເພາະເວລາທີ່ລົດເມ BRT ຍັງບໍ່ທັນມາຫັ້ນນະເຈົ້າເນາະ. BRT ບໍ່ທັນມາ ເຮົາກໍໜ້າຈະເຂົ້າໄປໄດ້ເນາະ. ແຕ່ວ່າທັງນີ້ທັງນັ້ນກໍຂໍໃຫ້ເປັນແບບວ່າ ໃຫ້ເພິ່ນໄດ້ແຈ້ງອອກມາກ່ອນຊະເນາະ ຈັ່ງຄ່ອຍຈະເປັນໄປຕາມແຜນການທີ່ເພິ່ນວາງໄວ້. ເອົ້າ ກະຊິປະມານນີ້ເນາະເຈົ້າ ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງ ຖະໜົນສາຍ 10 ປີ ບວກກັບທາງແລວກັ້ນ BRT ເຂດດົງໂດກ ຖືວ່າກໍກວ້າງຂວາງເສັ້ນທາງນີ້. ສິ່ງທີ່ເຮົາເຫັນຍັງບໍ່ທັນໄດ້ຂີດເສັ້ນແຕ້ມເສັ້ນເນາະ ສຳລັບທາງຄອນກຣີດສາຍນີ້ ກໍຄ່ອຍໄປຄ່ອຍມາເດີເຈົ້າ. ໂອເຄ ຊື່ໄປຫັ້ນກໍຍັງແມ່ນເດີ BRT ແຕ່ແມ່ນຂໍລ້ຽວເຂົ້າມາທາງນີ້. ຂອບໃຈທີ່ຕິດຕາມຮັບຊົມເນາະ ຖ້າຫາກວ່າຜິດພາດປະການໃດ ການປາກວ່າ ຕ້ອງຂໍອະໄພຫຼາຍໆເຈົ້າ. ສະບາຍດີ.